ສະບາຍດີ ສະບາຍດີເບິດທຸກຄູ່ທຸກຄົນ. ມື້ນີ້ຈະມາຕຳມົວຕຳຊົ່ວ ຫຼືວ່າຕຳປາໝຶກໃສ່ກັບເຂົ້າປຸ້ນ ແລະ ຜັກຫຼາຍໆ. ກ່ອນອື່ນໝົດກໍຈະມາລວກຜັກກ່ອນ. ອັນນີ້ກໍຈະເປັນຜັກກາດຂາວ, ຜູ້ໃດມີຜັກຫຍັງກໍສາມາດໃສ່ໄດ້ເລີຍ. ຫຼັງຈາກທີ່ລວກຜັກແລ້ວ ແລ້ວກໍຈະລວກໝາກຖົ່ວ. ຖົ່ວນີ້ກໍມີໜ້ອຍໜຶ່ງເນາະ ເພາະວ່າແມ່ຍ່າຊື້ມາແຕ່ມື້ນັ້ນຍັງເຫຼືອໜ້ອຍໜຶ່ງ ກໍເລີຍເອົາມາລວກໃຫ້ມັນສຸກ. ແລ້ວກໍມາລວກຜັກກະຫຼ່ຳ, ໃສ່ຜັກກະຫຼ່ຳໄປໜ້ອຍໜຶ່ງ ແຕ່ວ່າລືມຜັກບົ້ງແມ່ທຸກຄົນ. ບົ້ງຫັ້ນມີຢູ່ໃນຕູ້ເຢັນນະ ແຕ່ວ່າລືມ, ສາມາດໃສ່ໄດ້ນະ ຖ້າຜູ້ໃດມີ. ຫຼັງຈາກທີ່ລວກຜັກລຽບຮ້ອຍ ແລ້ວກໍຈະມາລວກປາໝຶກກັບກຸ້ງເດີ. ຖ້າໃຫ້ນ້ຳຟົດໆ ແລ້ວຈຶ່ງເອົາປາໝຶກລົງໄປ ຄົນໆ ໂຄເລໂຄເລໃຫ້ນ້ຳຟົດກ່ອນ, ຫຼັງຈາກນັ້ນກໍຕັກອອກໄດ້ເນາະ. ຖ້າໃຫ້ນ້ຳຟົດອີກເທື່ອໜຶ່ງ ແລ້ວຈຶ່ງເອົາກຸ້ງລົງໄປ. ຖ້າໃຫ້ກຸ້ງປ່ຽນສີແບບນີ້ເລີຍ ແລ້ວກໍຈຶ່ງຕັກອອກເດີພີ່ນ້ອງ. ບໍ່ລວກສຸກຫຼາຍເນາະ ເພາະວ່າຄັນລວກສຸກຫຼາຍກຸ້ງກໍຈະແຂງ. ຫຼັງຈາກທີ່ລວກທຸກຢ່າງແລ້ວແລ້ວເນາະ ກໍຈະມາຕົ້ມເຂົ້າປຸ້ນ, ເຂົ້າປຸ້ນແຫ້ງເດີມື້ນີ້. ຜູ້ໃດມີເຂົ້າປຸ້ນສົດກໍສາມາດໃສ່ໄດ້ເນາະ. ຕົ້ມໄປຈົນກວ່າເຂົ້າປຸ້ນສຸກ ແລ້ວກໍໄປລ້າງທຳຄວາມສະອາດຈັກສີ່ຫ້ານ້ຳ. ກໍຈະເປີດນ້ຳໃສ່ ເພາະວ່າຕອນນີ້ນ້ຳຍັງຮ້ອນຢູ່ເດີ. ງຽນນ້ຳອອກແບບນີ້ເລີຍ ແລ້ວກໍເປີດນ້ຳໃສ່ໃໝ່ອີກເທື່ອໜຶ່ງ. ນາງກໍຈະລ້າງໄປແບບນີ້ວົນໆໄປເນາະ ຈົນກວ່ານ້ຳຈະໃສ. ຈາກນັ້ນກໍມາຈັບເປັນກໍເປັນມ້ວນແບບນີ້ ໃສ່ກະຕ່າໄວ້ເດີ. ຫຼັງຈາກໄດ້ເຄື່ອງທຸກຢ່າງແລ້ວ ກໍຈະມາເກັບໝາກເລັ່ນເດີພີ່ນ້ອງ. ອາດຈະເປັນໝາກເລັ່ນນ້ອຍ ຫຼືໝາກເຂືອເຄືອ. ຄົນລາວທຸກຄົນຕ້ອງຮູ້ເນາະ ໝາກເລັ່ນໂຕນີ້. ຫຼັງຈາກທີ່ເກັບໝາກເລັ່ນແລ້ວແລ້ວ ກໍຈະມາລ້າງທຳຄວາມສະອາດ ແລ້ວກໍປິດຂວ້ານອອກ ແລ້ວກໍຈະມາຕຳເດີ. ເອົາໝາກເຜັດລົງໄປ, ຫຼັງຈາກໃສ່ໝາກເຜັດ ແລ້ວກໍກະທຽມ ແລ້ວກໍເອົາມາຕຳ ຕຳໃຫ້ແຫຼກກ່ອນ. ເຄື່ອງທຸກຢ່າງແຫຼກແລ້ວ ແລ້ວກໍເອົາກະປິລົງໄປ, ແປ້ງນົວລົງໄປ, ແລ້ວເອົາໝາກເລັ່ນທີ່ລ້າງທຳຄວາມສະອາດແລ້ວນະມາຕຳ ຕຳບີໆແບບນີ້ໃຫ້ໝາກເລັ່ນແຕກອອກເນາະ. ເພື່ອຈະໄດ້ນ້ຳນົວຂອງໝາກເລັ່ນຫັ້ນອອກມາ. ໝາກເລັ່ນແບບນີ້ນະແຊບໆພີ່ນ້ອງ, ແຕ່ວ່າເພິ່ນບໍ່ໄດ້ເປັນຕະຫຼອດໃດ໋, ປີໜຶ່ງເປັນເທື່ອໜຶ່ງເນາະ. ຫຼັງຈາກເປັນແລ້ວກໍຈະດັບໄປ ແລ້ວກໍໄດ້ປູກໃໝ່. ຫຼັງຈາກທີ່ຕຳເຄື່ອງລຽບຮ້ອຍແລ້ວ ກໍຈຶ່ງເອົາເຂົ້າປຸ້ນທີ່ລ້າງທຳຄວາມສະອາດແລ້ວນີ້ລົງມາໃສ່ ແລ້ວກໍມາປຸງດ້ວຍນ້ຳຕານ. ນ້ຳປາແດກນີ້ຂາດບໍ່ໄດ້ເດີພີ່ນ້ອງ, ໃສ່ໄປສອງບ່ວງເລີຍ. ຫຼັງຈາກນັ້ນຂ້ອຍກໍເອົາເຄື່ອງທີ່ລວກແລ້ວຫັ້ນລົງມາໃສ່ເນາະ, ຈະເປັນຜັກ, ປາໝຶກ ແລະ ກຸ້ງທີ່ລວກແລ້ວແລ້ວເດີ, ເຢັນແລ້ວ. ຫຼັງຈາກທີ່ໃສ່ຜັກລົງໄປແລ້ວ ກໍຈະໃສ່ໝາກນາວລົງໄປ, ໃສ່ຕາມໃຈມັກເລີຍ. ອັນນີ້ຂ້ອຍກໍມັກສົ້ມໜ້ອຍໜຶ່ງເນາະ ເພາະວ່າເປັນຄົນມັກກິນສົ້ມຢູ່ແລ້ວ. ຈາກທີ່ບີບໝາກນາວໃສ່ແລ້ວ ກໍຈະມາໂຄເລໂຄເລທຸກຢ່າງໃຫ້ເຂົ້າກັນເດີພີ່ນ້ອງ. ການຕຳເຂົ້າປຸ້ນທີ່ມີຜັກຫຼາຍໆ ເປັນມີຕ້ອງໄດ້ລະວັງ ເພາະວ່າຈະຕຳຍາກກ່ອນຕຳເຂົ້າປຸ້ນທຳມະດາປົກກະຕິເນາະ. ເພາະວ່າຢ້ານເສັ້ນເຂົ້າປຸ້ນຂາດ, ຕ້ອງຄ່ອຍພະຍາຍາມສະລາວສະລາວຂຶ້ນມາແບບນີ້ເນາະ. ຫຼັງຈາກສະລາວສະລາວໃຫ້ເຂົ້າກັນດີແລ້ວ ກໍຊີມເບິ່ງລົດຊາດ ແລ້ວກໍແລ້ວແລ້ວເນາະ. ຕຳເຂົ້າປຸ້ນໃສ່ປາໝຶກ ໃສ່ກຸ້ງ ໃສ່ຜັກຫຼາຍໆ ກໍຈະໄດ້ປະມານນີ້ເດີພີ່ນ້ອງເອີຍ. ເປັນຕາແຊບບໍ່? ມາເດີ ມາເດີທຸກຄົນ ມາກິນຕຳນຳກັນ. ແຊບຊ້ອຍຂະໜາດ ມື້ນີ້ນະເຜັດໆ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ລາແລ້ວ ສະບາຍດີ.